ສອງ ກະຫາຄົນຄຸຍເບິ່ງກ່ອນ ຄັນຖືກໃຈກັນກະເປັນຄູ່ຊີວິດກັນກະໄດ້. ກະພ້ອມສ້າງຄອບຄົວຢູ່ເນາະ. ໂດຍ ບໍ່ມີດອກສະເປັກ ຂໍແຕ່ວ່າເປັນຄົນດີ ເປັນຄົນໃຈດີ ແລ້ວກະເຂົ້າໃຈເຮົາຫັ້ນນະ. ເປັນຜູ້ໃຫຍ່ກວ່າເຮົາ ກະສ່ຳນັ້ນກະໄດ້ແລ້ວ. ອາຍຸກະ 30 ຂຶ້ນຫາ 60 60 ປາຍ. ສະບາຍດີ. ໂດຍ ມື້ນີ້ກໍມາຫາສາວໂສດເນາະທຸກຄົນ. ມື້ນີ້ໂຕບໍ່ໄດ້ເຫັນແຕ່ດົນເນາະ. ມີແຕ່ວ່າຊິຂໍອະນຸຍາດຖາມທວນຄືນໃໝ່ທັງໝົດເລີຍເນາະ. ຊື່ວ່າແນວໃດ? ຊື່ແໝ່ມ. ສາວແໝ່ມ ອາຍຸໄດ້ຈັກປີແລ້ວ? 21 ປີ. ແຂກຮັບເຊີນ ໂຕບັກໃຫຍ່ ໝາເພິ່ນເນາະທຸກຄົນ. ໄປນັ່ງ ໄປນັ່ງ ໄປນັ່ງ. ໂດຍ ຊື່ແໝ່ມເນາະ. ໂດຍ. ເທົ່າໃດກໍ 21 ປີ. ແມ່ນ. ຄືແບບເຄີຍຜ່ານການແຕ່ງງານມາຢູ່ບໍ່? ຍັງບໍ່ເຄີຍ. ຍັງບໍ່ເຄີຍແຕ່ງເລີຍ. ກໍເຄີຍມີແບບວ່າຄົບຫາແບບມີແຟນເປັນຕົວເປັນຕົນຢູ່ບໍ່ທາງເຈົ້າກະ? ບໍ່ເຄີຍມີເປັນຕົວເປັນຕົນ ມີແຕ່ລົມກັນຊື່ໆ. ແຕ່ວ່າປັດຈຸບັນນີ້ໂສດບໍ່? ແມ່ນ. ຄົນຜູ້ຈົບຜູ້ງາມເນາະທຸກຄົນ. ໂສດມາໄດ້ແນວໃດວະລະ. ລອດມາຮອດປີໄດ້ຈັ່ງໃດ? ໂດຍ ແລະມື້ນີ້ນີ້ອອກມາເປີດໃຈບໍ່ສາວແໝ່ມ? ແມ່ນ. ໂດຍ ເປີດໃຈໃນມື້ນີ້ນີ້ ເປີດໃຈແບບວ່າຫາຄົນຄຸຍບໍ່ ຫຼືວ່າຫາຄູ່ຊີວິດໄປເລີຍ? ທັງສອງ ກະຫາຄົນຄຸຍເບິ່ງກ່ອນ ຄັນຖືກໃຈກັນກະເປັນຄູ່ຊີວິດກັນກະໄດ້. ກະພ້ອມສ້າງຄອບຄົວຢູ່ເນາະ. ໂດຍ. ມີແບບສະເປັກທີ່ວ່າເຮົາຕັ້ງໄວ້ ຫຼືວ່າວາງໄວ້ຢູ່ບໍ່? ມັກຜູ້ຊາຍແບບໃດ? ສະເປັກກະບໍ່ມີດອກສະເປັກ ຂໍແຕ່ວ່າເປັນຄົນດີ ເປັນຄົນໃຈດີ ແລ້ວກະເຂົ້າໃຈເຮົາຫັ້ນນະ. ເປັນຜູ້ໃຫຍ່ກວ່າເຮົາ ກະສ່ຳນັ້ນກະໄດ້ແລ້ວ. ໂອ້ ຮູບຮ່າງໜ້າຕາບໍ່ກ່ຽວບໍ່? ໂດຍ. ອາຍຸນີ້ຈຳກັດບໍ່ເຈົ້າວ່າ? ອາຍຸກະ 30 ຂຶ້ນຫາ 60 60 ປາຍ. ເອົາ 30 ຂຶ້ນໄປ ລຸ້ນໃຫຍ່ກວ່າເຮົາແມ່ນບໍ່? ແມ່ນ. ລຸ້ນລາວຄາວດຽວກັນ ຫຼືວ່າລຸ້ນລື່ນກັນດ້າມປີນີ້ ບໍ່ໂອເຄບໍ່ ຫຼືແນວໃດ? ຍັງຄວາມຄິດຄືຊິວ່າຢາກໄດ້ຜູ້ໃຫຍ່ຫຼາຍກວ່າ ຜູ້ໃຫຍ່ກວ່າເຮົາ. ໂດຍ ມັກຄົນທີ່ວ່າເປັນຜູ້ໃຫຍ່ກວ່າ. ແມ່ນ. ໂດຍ ແລ້ວອາຊີບການງານນີ້ສຳຄັນບໍ່ສຳລັບເຈົ້າ? ອາຊີບການງານກະ ແມ່ນ ຢາກໄດ້ຄົນທີ່ວ່າມີອາຊີບບໍ່ ຫຼືວ່າ ຄົນທີ່ມີອາຊີບ ເພາະວ່າເຮົາກະບໍ່ມີຫັ້ນນະ ໃຫ້ເພິ່ນກະ ໃຜກໍຊິເຂົ້າມາຫາເຮົາ ກໍໃຫ້ເພິ່ນມີອາຊີບນີ້ ທຳມາຫາ ຊາວໄຮ່ຊາວນາກໍໄດ້ ເຮົາກໍຊາວໄຮ່ຊາວນາຄືກັນ. ໄດ້ນະ. ຂໍພຽງແຕ່ດຸໝັ່ນທຳມາຫາກິນເນາະ. ແມ່ນ. ໂດຍ ປັດຈຸບັນນີ້ເຈົ້າເຮັດວຽກເຮັດງານຫຍັງຊະ? ເຮັດງານຢູ່ໂຮງງານປະກອບກ້ອງ. ງານກ້ອງເນາະ ນິຄອນຫັ້ນແຫຼະທຸກຄົນ. ກໍຄືແບບເຮັດຕັ້ງແຕ່ດົນບໍ່? ເຮັດງານມາ ຊິເຂົ້າ 2 ປີແລ້ວ. ອໍ ໂທ້ ເກັ່ງອີ່ຫຼີ. ຖືວ່າເກັ່ງໄດ້ຢູ່ໄດ້ຮອດ 2 ປີເນາະ. ໂດຍ. ເພາະວ່າງານນີ້ມີແຕ່ຢືນເນາະ. ແມ່ນ. ຢືນໝົດມື້ເລີຍ. ຢືນໝົດມື້ເລີຍ. ບໍ່ໄດ້ເຄີຍໄປແບບໄທໄປຫຍັງບໍ່? ບໍ່ເຄີຍ. ບໍ່ໄດ້ໄປຫາເງິນຫາຄຳຢູ່ທ່າໄກເລີຍ. ແມ່ນ. ຕັ້ງແຕ່ນ້ອຍນີ້ກໍຄືຢູ່ແຕ່ບ້ານເນາະ. ແມ່ນ. ໂທ້ ໂຮງຮ່ຳໂຮງຮຽນນີ້ເຂົ້າຢູ່ບໍ່ສາວແໝ່ມ? ເຂົ້າ ແຕ່ວ່າຮຽນຈົບແລ້ວ. ຈົບຫ້ອງໃດ? ຫ້ອງ 7. ໂອ້ ແຕ່ວ່າບໍ່ໄດ້ໄປຕໍ່ຕິ? ແມ່ນ. ເປັນແນວໃດຄືແບບວ່າບໍ່ໄປຮຽນຕໍ່ແບບວິຊາຊີບອີ່ຫຍັງປະມານນີ້? ສ່ວນໂຕທາງຄອບຄົວເຮົາບໍ່ຄ່ອຍມີປານໃດຫັ້ນນະ ຊິໄປຮຽນຕໍ່ກະຕົ້ນທຶນມັນຫຼາຍ ແລ້ວກະບໍ່ມີເງິນກະອອກມາເຮັດວຽກ ຫາເງິນໃຊ້. ຫາເງິນຫາຄຳໃຊ້ດ້ວຍຕົນເອງ. ແມ່ນ. ຫຼືວ່າຢູ່ເຮືອນຢູ່ຊານນີ້ແບບວ່າມີອ້າຍເອື້ອຍນ້ອງກັນຈັກຄົນນີ້? ມີພີ່ນ້ອງຢູ່ສາມ. ເຈົ້າເປັນລູກຜູ້ທີເທົ່າໃດ? ຜູ້ຫຼ້າ. ໂອ້ ຜູ້ທີສາມ. ລູກສາວຫຼ້າອີກແລ້ວເນາະທຸກຄົນ. ແມ່ມີຍິງຈັກຄົນ? ມີສອງຄົນ. ລູກສາວຫຼ້າມູນຂອນໄດ້ຫັ້ນນະ. ພໍ່ແມ່ກໍຍັງເບິດບໍ່ນະ? ຍັງແຕ່ແມ່ ພໍ່ເສຍໄປດົນແລ້ວ. ມີແຕ່ແມ່ເນາະ. ແມ່ເພິ່ນກໍຍັງໜຸ່ມຢູ່ບໍ່? ກໍຊິວ່າໜຸ່ມກໍບໍ່ໜຸ່ມແລ້ວ 40 ປາຍເດ້. ອໍ ເຈົ້າ 50 ແລ້ວ. ແຕ່ວ່າຍັງແຂງແຮງໄປມາໄດ້ປົກກະຕິຢູ່ເນາະ. ແມ່ນ ປົກກະຕິ. ແມ່ເພິ່ນກໍມີອາຊີບການງານເຮັດບໍ່? ບໍ່ໄດ້ເຮັດຫຍັງ ເຮັດໄຮ່ເຮັດນາ. ໂດຍ ແລະທີ່ນີ້ນີ້ ໃຜເປັນຄົນພາເຮົາເຮັດໄຮ່ເຮັດນາ? ອ້າຍ. ອ້າຍຄົນດຽວທີ່ວ່າເປັນຜູ້ຊາຍນະ? ແມ່ນ. ອ້າຍກໍເປັນຜູ້ຊາຍເນາະ. ມີແຕ່ອ້າຍກັບແມ່ແຫຼະພາເຮັດ. ຍັງບໍ່ໄດ້ເອົາເມຍບໍ່? ເອົາແລ້ວ. ຢູ່ເຮືອນນະເດ້. ເພິ່ນກະເມືອນັ້ນ ເມືອຢູ່ນຳແມ່ຫັ້ນແຫຼະ ແຕ່ວ່າເຮັດນານຳເຮັດຢູ່ພີ້. ເພາະວ່າທາງນີ້ບໍ່ມີຜູ້ຊາຍເນາະ. ແມ່ນ ບໍ່ມີຜູ້ຊາຍໄຮ່ໄຖນາເດ້. ມີສະເປັກຢູ່ບໍ່ ເປີດໃຈ? ສະເປັກບໍ່ມີ. ສູງຕ່ຳດຳຂາວ? ຂໍແຕ່ສູງກວ່າ. ມັກຄົນສູງກວ່າເນາະ. ທີ່ຈິງກັນແນວໃດກໍໄດ້ແຫຼະ ສະເປັກກະ ຂໍແຕ່ເປັນຄົນດີ. ສົມມຸດວ່ານະ ເພິ່ນນັ່ງເບິ່ງຢູ່ດຽວນີ້ ເຈົ້າຢາກຝາກຫຍັງເຖິງເພິ່ນ? ຂໍຄົນແບບໃດທີ່ເຂົ້າມານະ? ຂໍຄົນທີ່ວ່າຄົນໂສດຄືເຮົາແຫຼະ ໂສດອີ່ຫຼີ. ແລ້ວກໍຄົນຈິງໃຈເຂົ້າມາຫາເຮົາຫັ້ນນະ ມັກເຮົາອີ່ຫຼີ. ໝາຍຄວາມວ່າແບບເອົາໜຸ່ມໂສດປັດຈຸບັນນີ້ນະ ຂໍແຕ່ວ່າເພິ່ນໂສດຊີ້ບໍ່? ແມ່ນ. ແຕ່ວ່າເພິ່ນແບບວ່າເປັນພໍ່ຮ້າງພໍ່ໝ້າຍ ຫຼືວ່າມີລູກຕິດເຂົ້າມານຳ ເຂົ້າມາຄຸຍຈັ່ງຊີ້ກໍໂອເຄຢູ່ບໍ່ເຈົ້າວ່າ? ໂອເຄ ຂໍແຕ່ວ່າໃຫ້ຕັດຂາດກັນແລ້ວນະ. ອໍ ແລ້ວໝາຍຄວາມວ່າໃຫ້ໂສດສະໜິດຕອນນີ້. ແບບວ່າມັກຜູ້ບ່າວທາງໃດ ແບບໃນໃຈຄິດວ່າ? ທາງໃດກໍໄດ້ ໃຜກໍໄດ້ ລາວກໍໄດ້. ໃກ້ໆໄດ້ເບິດຕິ. ປົກກະຕິບໍ່ວ່າເນາະ. ແຕ່ທີ່ນີ້ຖ້າວ່າແບບເຮົາໄປເຮັດວຽກເຮັດງານແນວນີ້ ກໍມີເວລາຄຸຍກັບເພິ່ນຢູ່ບໍ່? ເວລາກໍ ຄັນຊິວ່າກໍບໍ່ຄ່ອຍມີປານໃດ ແຕ່ກໍມີ ແບບວ່າເຮົາກໍມີຊົ່ວໂມງພັກຫັ້ນນະ. ຄືຕອນທ່ຽງຫາມີເວລາຢູ່ຊົ່ວໂມງໜຶ່ງ ພັກກິນເຂົ້າເດ້. ແລ້ວກໍມີເວລາທີ່ວ່າພັກດຳ 10 ນາທີ 15 ນາທີ ກໍອອກເຂົ້າຫ້ອງນ້ຳ ອອກໄປກໍໄດ້ແຊັດໄດ້ລົມຢູ່. ກໍຄືກັບມາເລີກວຽກມານີ້ນະ ກໍໄດ້ແຊັດໄດ້ລົມ. ໂດຍ ເລີກວຽກຈັກໂມງແຕ່ລະມື້? ຄັນມີໂອກະ 8 ໂມງ 8 ໂມງເຄິ່ງຮອດເຮືອນ ເພື່ອຂີ່ລົດມາກະໄວ້. 2 ທຸ່ມເຄິ່ງເນາະ ພາສາໄທເນາະ. 8 ໂມງກາງຄືນພຸ້ນເນາະ. ໄປວຽກນີ້ຕັ້ງແຕ່ເຊົ້າເນາະ. ແມ່ນ ແຕ່ 6 ໂມງ 6 ໂມງເຄິ່ງ. ຖ້າເພິ່ນຊິຄຸຍສາຍນີ້ແມ່ນຕ້ອງແບບເວລາພັກທ່ຽງ. ແມ່ນ. ຫຼືວ່າຍາມແລງ. ແມ່ນ. 9 ໂມງ 8 ໂມງປະມານນີ້. ຄັນແມ່ນອັນໂທໄປຕອນເຮົາເຮັດວຽກ ຄືດຽວນີ້ກົດບໍລິສັດມັນຫຼາຍນະ. ບາງເທື່ອກໍປິດເນັດໄວ້ ເຂົ້າໄປຫາ ເຂົາຮ້າຍ ຫົວໜ້າເຂົາຮ້າຍ ເຂົາບໍ່ໃຫ້ຈັບເລີຍນະ. ຄັນຊິໄດ້ຈັບອີກກໍບາງເທື່ອໄດ້ອອກມາຫ້ອງນ້ຳແບບນີ້. ກໍຈັບຢູ່. ເວລາເພິ່ນທັກມາແບບວ່າຄືງຽບແທ້ວ່າແຫຼະເນາະ. ຢ້ານແນວນີ້ແຫຼະ ເພິ່ນຊິວ່າ ຄືວ່າບໍ່ຢາກຂີ້ຄຸຍຫັ້ນນະ. ທີ່ຈິງກໍມັນບໍ່ຄ່ອຍມີເວລາ ເພາະວ່າເຮົາເຮັດວຽກຢູ່ໂຮງງານນີ້ນະ. ຫຼາຍຄົນກໍຊິຮູ້ ຄັນຜູ້ໃດເຮັດວຽກຢູ່ໂຮງງານບໍ່ຄ່ອຍມີເວລາ. ໂອ້ ກັບເຂົ້າກັບນ້ຳເດ້ ຖືກິນເອງບໍ່? ກິນຢູ່ພຸ້ນ. ເຂົ້າເຮົາຟຣີ ແຕ່ວ່າຂອງກິນຊື້ເອົາ ເພິ່ນຂາຍຢູ່ໃນໂຮງງານເລີຍ. ຢູ່ 2 ປີນີ້ກໍມີແບບວ່າໄດ້ເລື່ອນຂັ້ນ ຫຼືວ່າເລື່ອນຕຳແໜ່ງຢູ່ບໍ່? ບໍ່ມີ. ອັນນີ້ມັນກໍແລ້ວແຕ່ຄົນທີ່ວ່າຢາກເປັນຫັ້ນນະ. ອໍ ເຂົາກໍເລືອກເອົາຄົນທີ່ວ່າມີຄວາມສາມາດ ມີຄວາມອົດທົນ ຄວາມຮູ້ນະ ວ່າຄົນຮຽນສູງແດ່. ກໍປະມານນັ້ນເນາະ. ແລະທີ່ນີ້ເຈົ້ານີ້ບໍ່ຄິດແບບວ່າຢາກເປັນແບບວ່າໃນຕຳແໜ່ງນັ້ນນີ້? ເປັນແບບນີ້ແຫຼະດີແລ້ວ. ເຮົາກໍບໍ່ໄດ້ຄິດຫຼາຍນະ. ເປັນຫົວໜ້າເຮົາໄດ້ຮັບຜິດຊອບຫຼາຍຢ່າງໄດ໋. ໂອ້ ໃຫ້ເຮົາຢືດຈຸດ ແລ້ວກໍເຮັດໄປໜ້າທີ່ຂອງເຮົາ. ພໍເວລາເລີກແລ້ວກໍເລີກ. ແມ່ນ. ບໍ່ເຈັບແບບວ່າຫົວຫຼາຍຢ່າງ. ແມ່ນ ແຕ່ເຫັນເຂົາເຮັດກໍຍັງລຳບາກໃຈແທນແລ້ວນະ. ໂດຍ ໂດຍ ກໍຄືທິດໜຶ່ງນີ້ພັກຈັກມື້ບັດນີ້? ມີເວລາພັກຢູ່ບໍ່? ທິດລະເທື່ອ ພັກແຕ່ວັນອາທິດ. ຄັນບໍ່ມີໂອວັນທິດ. ແຕ່ວ່າທຸກທິດນະໄດ້ພັກ ພັກວັນທິດ. ວັນທິດນີ້ກໍຖືວ່າສ່ຽງເນາະ ແບບສົມມຸດວ່າໂທມາແລ້ວບໍ່ຕອບນີ້ກໍແມ່ນໄປໂອອີກແລ້ວເນາະ. ຫາກຊຸມນີ້ຊິບໍ່ຄ່ອຍມີແລ້ວ ໂອວັນທິດນະ. ເບິດແລ້ວບໍ່? ດົນໆ 2-3 ເດືອນມີເທື່ອໜຶ່ງ. ໂດຍ ສ່ວນໂຕແລ້ວກໍມັກໄປຫຼິ້ນໄປທ່ຽວຢູ່ບໍ່? ບໍ່ຄ່ອຍໄດ້ໄປ. ກາງຄ່ຳກາງຄືນນີ້ເດ້? ແມ່ນ ເລີກມາໄດ້ເຮັດວຽກກໍເມື່ອຍແລ້ວ ກໍບໍ່ໄດ້ມີເວລາໄປ ບໍ່ມີໝູ່ພ້ອມ. ໂອ້ ວ່າບໍ່? ອັນນີ້ຄວາມຈິງ. ຄັນຊິໄປກໍມີແຕ່ກັບເຂົາອັນເອື້ອຍ ໄປແຖວຕະຫຼາດຕະຫຼີແຖວຄິວ ກໍໄປຢູ່ ດົນໆໄດ້ໄປເທື່ອໜຶ່ງຫັ້ນນະ. ຄັນວ່າຊິວ່າບໍ່ໄດ້ໄປເລີຍກະ ໄດ້ໄປຢູ່ ແຕ່ວ່າດົນໆໄດ້ໄປເທື່ອໜຶ່ງ. ສ່ວນຫຼາຍຊີວິດນີ້ມີແຕ່ວຽກງານເນາະ. ແມ່ນ ຕື່ນມາກໍມີແຕ່ໄປເຮັດວຽກ. ໂດຍ ມີແຕ່ວຽກງານ ຕື່ນແລ້ວກະເຮັດງານ ຄ່ຳມາແລ້ວກະນອນ ປະມານນີ້. ໄປໄກສຸດນີ້ກະແຖວເຊໂນນີ້. ແມ່ນ ໄປແຄ່ເຊໂນ. ບໍ່ເຄີຍໄປແບບວ່າໄກໆ ແບບໄປຫຼິ້ນໄປທ່ອງໄປທ່ຽວຫຍັງປະມານນີ້ບໍ່? ບໍ່ເຄີຍໄປ. ບຸນຊ່ວງເຮືອສະຫວັນກໍບໍ່ໄດ້ໄປ. ບໍ່ໄດ້ລອຍແລ້ວກະທົງນຳໝູ່ເນາະ. ບໍ່ ບໍ່ເຄີຍໄປລອຍກະທົງ. ເປັນແນວໃດ ລອຍກະທົງກໍຍັງບໍ່ໄປບັດນີ້ ບໍ່ມີຄູ່ແລ້ວບໍ່ຢາກໄປຊີ້ບໍ່? ຄືເຮົາພັກວຽກວັນທິດແນວນີ້ນີ້ ແບບວ່າຖ້າມື້ໃດບໍ່ໄດ້ກ່ຽວເຂົ້ານີ້ ຄືພັກຜ່ອນຢ່າງດຽວບໍ່? ແມ່ນ ນອນພັກຜ່ອນ. ຊັກເສື້ອຜ້າເຮົາແຫຼະເນາະ. ຕື່ນມາກໍບາງເທື່ອ ວັນທິດກໍຕື່ນສວຍແດ່ ກໍ 8 ໂມງ ບາງເທື່ອຊັກເຄື່ອງກໍ 11 12 ໂມງເນາະ ເພື່ອອາບນ້ຳອາບໃນກໍມານອນພັກຜ່ອນ ແລ້ວກໍບໍ່ໄດ້ໄປທາງໃດ. ໂດຍ ຊິໄປກໍແຖວບ້ານ ໄປເຮືອນເຂົາປ້າ ເຮືອນແມ່ເຖົ້າຊີ້ນະ. ແຖວໃກ້ເນາະ. ຄືສາວແໝ່ມນີ້ເປັນລູກສາວຫຼ້າເນາະ. ແມ່ນ. ຖ້າວ່າເຈີຄົນທີ່ຖືກໃຈ ເພິ່ນມັກເຮົາ ເຮົາມັກເພິ່ນ ປະມານນີ້ນະ ແບບເພິ່ນຢາກມາຂໍແຕ່ງເອົາເມືອຢູ່ນຳກໍໄດ້ບໍ່? ສ່ວນໂຕກະຢາກຢູ່ນຳແມ່. ເພາະວ່າອ້າຍເພິ່ນກໍໄປຢູ່ນຳແມ່ແລ້ວເດ້ ບາງເທື່ອເອື້ອຍເພິ່ນກໍເວົ້າບໍ່ໄດ້ເດ້ ບາງເທື່ອເພິ່ນເອົາ ເພິ່ນກໍໄປຢູ່ນຳຜົວ ແລ້ວກໍແມ່ກໍບໍ່ມີຜູ້ເບິ່ງ ກໍຢາກຢູ່ນຳແມ່. ຄວາມຄິດນີ້ຢາກລ້ຽງພໍ່ ລ້ຽງແມ່ເນາະ. ໃນທີ່ນີ້ຖ້າວ່າມັກກັນ ແຕ່ວ່າເພິ່ນມາບໍ່ໄດ້ ຊິເຮັດແນວໃດຊະ? ເພິ່ນມີທຸລະກິດເປັນຂອງເພິ່ນ ແບບວ່າຕ້ອງດູແລ ຕ້ອງເຮັດປະມານນີ້ຫັ້ນນະ. ສຳລັບ ແມ່ນ ສຳລັບໜຸ່ມໆທີ່ວ່າຢູ່ທາງໄກຫັ້ນນະ ຊິເຮັດແບບໃດຊະ? ທ່ຽວໄປທ່ຽວມາເອົາບໍ່ ຫຼືວ່າແບບໃດ? ທ່ຽວໄປທ່ຽວມາ ເພາະວ່າເຮົາປະທາງນີ້ກໍປະບໍ່ໄດ້ເດ້ ທາງພຸ້ນເພິ່ນກໍມາບໍ່ໄດ້ ເຮົາກໍທ່ຽວໄປທ່ຽວມາ. ແມ່ນເຮົາເຂົ້າໃຈກັນຫັ້ນນະ ເວົ້າກັນເຂົ້າໃຈກັນວ່າຊິເຮັດແນວໃດ. ຕົກລົງກັນກ່ອນເນາະ. ກ່ຽວເຂົ້າກ່ຽວນ້ຳຢູ່ບໍ່ ຢູ່ເຮືອນເຈົ້າ? ກ່ຽວ. ເຂົ້າສຸກຢູ່ບໍ່? ເຂົ້າຍັງບໍ່ທັນສຸກ. ປະມານອາທິດໜ້າ. ເອີ ສະແດງວ່າຍັງບໍ່ທັນໄດ້ກ່ຽວເຂົ້າເດເນາະ. ແມ່ນ. ເຮັດນາແຕ່ລະປີນີ້ໄດ້ເຂົ້າຫຼາຍບໍ່ສາວແໝ່ມ? ກໍບໍ່ຫຼາຍ ໜ້າຂີ້ຫຼາຍໄດ້ຢູ່ປະມານ 40 ປາຍ 50 ແບບນີ້. ໄກບໍ່ນາ? ໜ້າກໍໜ້ອຍດຽວ ໄກເຕີບເດ້. ໄກເຕີບ. ກໍຊິວ່າເປັນຫຼັກນະ ບໍ່ຮູ້ ອັນນີ້ ແຕ່ວ່າກໍບໍ່ໄກ. ຍ່າງບໍ່ໄປນາເລີຍນະ? ຂີ່ລົດຈັກບໍ່? ຂີ່ລົດ ບາງຄັນດຳນາຫາທາງພື້ນນະຍ່າງເອົາ. ຖານະຄອບຄົວເຮືອນຊານນີ້ກໍແບບວ່າເປັນປະມານໃດນະ? ທຸກຍາກ. ບໍ່ຄ່ອຍມີ. ໂດຍ ຢູ່ເຮືອນນີ້ຫຼັກໆນີ້ ນອກຈາກເຈົ້າທີ່ວ່າເຮັດວຽກເຮັດງານ ມີວຽກງານເຮັດນີ້ ມີໃຜອີກທີ່ວ່າມີວຽກງານເຮັດຄືເຈົ້າ? ບໍ່ມີ ມີແຕ່ຂ້ອຍຄົນດຽວ. ສະແດງວ່າແຕ່ລະເດືອນໄດ້ເງິນໄດ້ຄຳມານີ້ ຕ້ອງແບ່ງໃຫ້ແມ່ເພິ່ນໃຊ້ຈ່າຍແມ່ນບໍ່? ແມ່ນ ຄ່ານ້ຳຄ່າໄຟກະເກັບໄວ້ຕົວເອງແດ່ ແລ້ວກະຊື້ໝາກເຜັດແປ້ງນົວ ແລະ ແຟັບ ຕົວນີ້ ເຄື່ອງໃຊ້ໃນຄອບຄົວ. ຄັນຊິວ່າເສົາຫຼັກກໍວ່າໄດ້ບໍ່ເນາະ ແບບເຮົາເປັນຄົນຫາເນາະ. ແມ່ນ ເຮົາເປັນຄົນຫາຄົນດຽວ. ຫາກປັດຈຸບັນນີ້ມີແຕ່ຍິງລ້ວນທີ່ວ່າຍັງບໍ່ທັນໄດ້ແຕ່ງງານເນາະ. ເອື້ອຍເພິ່ນກໍຍັງໂສດ ເຮົານີ້ກໍຍັງໂສດ. ຖ້າສົມມຸດເຈີຄົນທີ່ຖືກໃຈນີ້ ຕ້ອງໃຊ້ເວລາດົນບໍ່ ຄຸຍກັນ ແບບວ່າຈັ່ງຕົກລົງປົງໃຈແບບເອົາກັນ? ອັນນີ້ກໍແລ້ວແຕ່ ແລ້ວແຕ່ທີ່ວ່າລົມກັນເຂົ້າໃຈກັນຫັ້ນນະ. ຄັນວ່າມັກຮັກກັນອີ່ຫຼີກໍບໍ່ດົນ. ຫາກກ່ອນທີ່ວ່າເຮົາຊິຄົບຫາ ທີ່ວ່າຊິເອົາໃຜ ເຮົາກໍຕ້ອງເບິ່ງຄັກແນ່ແມ່ນບໍ່? ໂດຍ. ຕ້ອງເບິ່ງນິໄສໃຈຄໍກັນວ່າເຮົາເປັນແນວໃດ. ແມ່ກໍອະນຸຍາດຢູ່ບໍ່ ເຮົາອອກມາເປີດໃຈແບບນີ້ກະ? ອະນຸຍາດ ເພິ່ນກໍຮູ້. ໂດຍ ເພິ່ນນະ ເພິ່ນອະນຸຍາດໃຫ້ເຮົາແບບວ່າຫາຄູ່ຫາຄິງໄດ້ແລ້ວບໍ່? ໂດຍ. ເພິ່ນກໍຫວງເຮົາຢູ່ບໍ່ ແບບວ່າເວລາເຮົາຊິຄຸຍກັບໃຜແລ້ວ ເພິ່ນເປັນຄົນສະແກນໃຫ້ບໍ່ ຫຼືວ່າເຮົາສະແກນແລ້ວກໍແລ້ວ? ເພິ່ນກໍເບິ່ງນຳແດ່ຫັ້ນແຫຼະ ເຮົາກໍບອກວ່າຜູ້ໃດແຊັດມາກໍ ບອກແມ່ເດ້ ຜູ້ນີ້ເປັນແນວໃດແນວໃດ ເພິ່ນກໍຖາມຄືກັນ. ຄອຍເປັນຫ່ວງເປັນໃຍເນາະ. ໂດຍ ແລະບັດນີ້ຖ້າວ່າເພິ່ນຊິມາຫາເນາະ ແບບຢາກມາເຫັນຕົວຈິງ ບັດຢາກມາເບິ່ງເຮືອນເບິ່ງຊານ ສາມາດມາໄດ້ບໍ່? ຖ້າແບບວ່າມື້ບໍ່ໄປເຮັດວຽກໄດ້ ຖ້າວ່າມີມື້ວ່າງມີໂອກາດກະມາໄດ້ ແຕ່ວ່າຂໍໃຫ້ບອກກ່ອນລ່ວງໜ້າ ວ່າຊິມາປຸບປັບກໍບໍ່ໄດ້ ຄັນມາກໍບໍ່ພໍ້ນະ. ໄປເຮັດງານເນາະ. ບັດທີນີ້ແຫຼະ ວັນທິດນີ້ກໍບໍ່ຮູ້ວ່າຊິໄດ້ພັກ ຫຼືວ່າບໍ່ໄດ້ພັກອີກ. ແມ່ນ ບໍ່ຮູ້ ຄືວ່າໃຜຊິມາກໍໃຫ້ແຊັດມາບອກກ່ອນວ່າວ່າງບໍ່ ໄປໄດ້ບໍ່ ແນວນັ້ນນະ. ໂອ້ ໂດຍ ໂດຍ ເພາະວ່າລາວຊິໄດ້ລາງານເນາະ ຊິໄດ້ຄອບເພິ່ນ. ທຸກຄົນ ກໍບໍ່ມີຫຍັງຫຼາຍ FC ເພິ່ນຢາກທັກມາຫຼິ້ນນຳ ຫຼືວ່າຜູ້ບ່າວຢາກທັກມາຈີບນີ້ ສາມາດທັກມາໄດ້ທາງໃດບັດນີ້? ເຟສ ລາຍກໍໄດ້. ສະດວກແຈກທັງສອງເລີຍບໍ່? ໂດຍ. ຖ້າເປັນໜຸ່ມລາວນີ້ທັກມາທາງແອັບກໍໄດ້ບໍ່? ແອັບນີ້ມີບໍ່? ແອັບກໍຫຼິ້ນຄືກັນ. ໂດຍ ຈື່ເນາະທຸກຄົນ ວັນຈັນຮອດວັນເສົາເນາະ ຊິບໍ່ຄ່ອຍວ່າງປານໃດ. ຖ້າໂທມາກະອາດຊິບໍ່ໄດ້ຮັບ ຖ້າເປັນກາງເວັນແມ່ນບໍ່? ຫຼືວ່າວ່າງອັນ 1 ຊົ່ວໂມງນີ້ກໍສາມາດຄຸຍສາຍໄດ້ບໍ່? ໃນຄວາມຄິດຫັ້ນນະ ພັກຕອນທ່ຽງ 1 ຊົ່ວໂມງ ກໍໄດ້ຢູ່ ແຕ່ກະ ບໍ່ດົນເນາະ. ແມ່ນ ເພາະວ່າສົມມຸດພັກເບຣກມາ 30 ນາທີ ຄົນມັນຫຼາຍ ເຮົາຊິໄປຫາເລາະຊື້ຂອງກິນກະໝົດແລ້ວ ປະມານ 10 ປາຍນາທີ ບາງເທື່ອຕໍ່ຄິວຊື້ຂອງກິນເດ້ກໍໝົດແລ້ວ. 1 ຊົ່ວໂມງນະລູກ. ໂດຍ ທາງນ້ອງແໝມນີ້ແບບວ່າບໍ່ຄ່ອຍມັກຫຼິ້ນມັກທ່ຽວເນາະ ຖ້າເປັນຜູ້ຊາຍທີ່ວ່າມັກຫຼິ້ນມັກທ່ຽວກະຊິຮັບເພິ່ນໄດ້ຢູ່ບໍ່? ກະຄັນບໍ່ອັນເກີນໄປນະ ກະຮັບໄດ້.